ເພິ່ນກຳລັງອັດຊອກຟານພີ່ນ້ອງ ຢູ່ຈຸດສາມແຍກຫຼັກ 24 ຢູ່ເຂດ ເພິ່ນກຳລັງອັດຊອກຟານ. ໂອ້ ຄັກເລີຍ ເລັ່ງລັດພັດທະນາພີ່ນ້ອງ ຖະໜົນ 13 ສາຍໃຕ້ ຢູ່ທີ່ສຸສານນັກຮົບປະຕິວັດແຫ່ງຊາດນີ້ແຫຼະພີ່ນ້ອງເອີຍ ຢູ່ທີ່ເນາະ ກຳຂວາມືເຮົານີ້. ເຮົາຊິແລ່ນກັບຄືນ ເພາະວ່າມາສັງເກດເຫັນເພິ່ນກຳລັງເລັ່ງກ່ຽວກັບງານອັນອັດຊອກຟານພີ່ນ້ອງ. ຈຸດນີ້ເພິ່ນກຳລັງລົງມີສະປອດ ລົດເກດ ລົດໂລ ເຮັດວຽກກັນວຸ່ນເລີຍ ຢູ່ຕໍ່ໜ້າສຸສານນັກຮົບປະຕິວັດແຫ່ງຊາດນີ້ແຫຼະ ເຂດຫຼັກ 24. ຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງກ່ອນພີ່ນ້ອງ ຢູ່ທີ່ຖະໜົນ 13 ສາຍໃຕ້. ລົດຫຼາຍພີ່ນ້ອງ ຕ້ອງໄດ້ຄ່ອຍໄປຄ່ອຍມາ ຄ່ອຍບຽດຄ່ອຍເສັງກັນ. ເອົາ ໄປເລື້ອຍໆພີ່ນ້ອງ ຕິດຕາມຄວາມຄືບໜ້າຂອງເພິ່ນ. ມາເບິ່ງຈຸດນີ້ ເພິ່ນກຳລັງເລັ່ງກ່ຽວກັບງານອັດຊອກຟານ ເຂດຫຼັກ 24 ແລ້ວເດີ. ງານອັດຊອກຟານນີ້ມາເຖິງຈຸດນີ້ແລ້ວເດ້ພີ່ນ້ອງເອີຍ. ນີ້ ໂອ້ ຢູ່ທາງໜ້າເພິ່ນພີ່ນ້ອງ ທີມງານເຄື່ອງອັດເພິ່ນນະ ສຸດຍອດບໍ່ ໄດ້ມາດຕະຖານແທ້ບາດນີ້ ຄວາມໜາບໍ່ໃຫ້ເວົ້າເລີຍ. ນີ້ທີມງານເພິ່ນພີ່ນ້ອງ ງານອັດຊອກຟານນະ. ໂອ້ ສຸດຍອດເລີຍ ທີມງານແໜ້ນໜາຂະໜາດ ບັກຫຼາຍ. ຢູ່ໃກ້ໆກັບທາງແຍກໄປບ້ານໄຜ່ດ້ອມນີ້ແຫຼະພີ່ນ້ອງ ທາງແຍກໄປບ້ານປາກຊາບຫັ້ນນະ. ອັດຊອກຟານແລ້ວເດີ ລຽບຮ້ອຍ. ນີ້ລົດໂລເພິ່ນ ຄັນນ້ອຍໆກໍມີ ລົດໂລແບບຕີນຢາງກໍມີ ລົດບົດ. ເດ້ ກຳຂວາມືເຮົານີ້ກໍຈະເປັນທາງເຂົ້າໄປເສັ້ນທາງບ້ານປາກຊາບເນາະ ໄປຫາບ້ານໄຜ່ລ້ອມນັ້ນເອງ ທາງແມ່ງທາງແຍກ. ໂອ້ ຄັກວ່ະ ສົງໄສວ່າຢຽບໄດ້ເລີຍມັ້ງ ລົດເພິ່ນໄປ. ເອົາ ເຮົາກໍຊິແລ່ນໄປຕາມລົດໃຫຍ່ເພິ່ນພາເຮົາໄປນີ້ແຫຼະ. ໂອ້ ອັດໃໝ່ໆ ພີ່ນ້ອງເອີຍ ສຸດຍອດຫຼາຍ ຄັກແທ້ບາດນີ້. 13 ສາຍໃຕ້ເຮົາແລ່ນແບບຍາວໆເລີຍ. ຄິດວ່າໜ້າຈະເປັນທາງສີ່ເລນພຸ້ນແຫຼະນີ້ນະ. ຮ່ອງລະບາຍນ້ຳນີ້ກໍອາດຈະມາຕາມຫຼັງ ຄິດວ່າ. ຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນພີ່ນ້ອງເອີຍ ເພິ່ນກໍເຮັດໄປເລື້ອຍໆ. ຄລິບກ່ອນທີ່ຂ້າພະເຈົ້າລົງໄປນະ ຍັງບໍ່ທັນໄດ້ຮອດຈຸດນີ້ຊ້ຳມັ້ງ. ມາຮອດແລ້ວ ແຕ່ວ່າຫາກມາຮອດແຕ່ເລນດຽວເນາະ ຮອດແຕ່ຝັ່ງດຽວ. ບັດມາໃນມື້ນີ້ເພິ່ນມາໄດ້ອີກຝັ່ງນີ້ແລ້ວເດ້ ຖືວ່າເຕັມສອງຟາກຂ້າງເລີຍເນາະ ສຳລັບມາຮອດຈຸດອັນຫຼັກ 24 ນີ້ນະ ສຳລັບງານອັດຊອກຟານຂອງເພິ່ນ. ພຸ້ນ ບ່ອນອັນ ບ່ອນສະຕັອກຫີນຊາຍເພິ່ນຢູ່ຈຸດນັ້ນພຸ້ນ. ສຳລັບມາຈຸດນີ້ກະກ່ຽວກັບຄອງລະບາຍນ້ຳ. ອັນນີ້ພະແນກຄອງລະບາຍນ້ຳນີ້ກໍຍັງລົງມືຢ່າງຕໍ່ເນື່ອງຄືກັນ. ພະແນກໄທ ພະແນກລາວ. ຄັກໂວ້ຍ ນີ້. ສະຫຼຸບແລ້ວກະງານອັດຊອກຟານນີ້ ສອງຟາກຂ້າງມາເຖິງຈຸດຫຼັກ 24 ມາເຖິງອະນຸສາວະລີນັກຮົບປະຕິວັດແຫ່ງຊາດແລ້ວເດີພີ່ນ້ອງເອີຍ. ສຳລັບມື້ນີ້ກະຢູ່ໃນວັນທີ 19 ເດືອນມິຖຸນາ ປີ 2026 ບັນຍາກາດຕອນແລງມາເລົ່າສູ່ກັນຟັງພີ່ນ້ອງ. ເສັ້ນທາງ 13 ສາຍໃຕ້ ຖືວ່າມີຄວາມຄືບໜ້າໄປເລື້ອຍໆ ວ່າຊັ້ນຕໍ່ໄປ. ກະຕິດຕາມຄວາມຄືບໜ້າໃນອີກຕໍ່ໄປ ຈັກໄລຍະໜຶ່ງ ປະມານທິດສອງທິດ ຂ້າພະເຈົ້າຈະມາຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງອີກ ໄດ້ຮູ້ອີກ ວ່າແຕ່ລະອາທິດນີ້ເພິ່ນອັດໄປ ເພິ່ນເຮັດໄປໄດ້ຫຼາຍສ່ຳໃດແລ້ວ ປະມານນີ້ນະ. ແຕ່ສຳລັບມື້ນີ້ນີ້ ເຮົາກໍຮູ້ແລ້ວວ່າ ເພິ່ນເຮັດມາເຖິງຫຼັກ 24 ປະມານນີ້ເນາະ ຫຼັກ 24 ຫຼັກ 25 ປະມານນີ້ແຫຼະ. ໂອ້ ວັນນີ້ເພິ່ນຂາຍເກືອພີ່ນ້ອງ ເຕັມເລີຍ. ສ່ວນຈຸດທີ່ວ່າເພິ່ນເຮັດມາແລ້ວນີ້ ພຸ້ນແຫຼະ ມາຕັ້ງແຕ່ຫຼັກ 21 ພຸ້ນແຫຼະພີ່ນ້ອງ ບ່ອນອັນນ່າ ສາມແຍກໄຟແດງ ທີ່ທາງທີ່ວ່າໄປທາງ 13 ໄປທາງ 450 ປີພຸ້ນແຫຼະ ຈະເປັນຈຸດໄຟແດງເດ້ ເພິ່ນກໍເລີ່ມອັດມາແຕ່ຈຸດນັ້ນແຫຼະ ແລ້ວກໍ ທາງໄປເຂດບ້ານຫົວຊຽງ. ເຂດບ້ານຫົວຊຽງເນາະ ໄປທາງນັ້ນເບື້ອງຊ້າຍ. ຈຸດນີ້ກະເຂດຫຼັກ 21 ຫຼັກ 22 ຫຼືຫຼັກ 21 21 22 ນີ້ແຫຼະພີ່ນ້ອງ ສຳເລັດສວຍງາມ. ຍັງເຫຼືອແຕ່ຈຸດໃຈກາງ ເພິ່ນອາດຈະເຮັດເປັນເກາະກັ້ນກາງເນາະ ແບ່ງເລນ. ລົດຫຼາຍພີ່ນ້ອງເອີຍ ທຸກວັນເວລາ. ສຳລັບຖະໜົນ 13 ສາຍໃຕ້ນີ້ ແນວມັນເປັນເສັ້ນທາງສາຍຫຼັກເນາະ ທີ່ວ່າມຸ່ງສູ່ພາກໃຕ້ລາວເຮົາ ການສົ່ງສິນຄ້າ ການໂດຍສານຕ່າງໆ ກໍມີແຕ່ເສັ້ນຫຼັກເສັ້ນດຽວນີ້ແຫຼະ ບໍ່ວ່າຈະໄປທາງຫວຽດນາມ ຫຼືວ່າໄປທາງແຕ່ລະແຂວງທາງພາກໃຕ້ຂອງລາວເຮົາຫັ້ນນະ ກໍເລີຍເຮັດໃຫ້ມີການສັນຈອນທີ່ວ່າແໜ້ນໜາທຸກວັນເວລາ. ເສັ້ນທາງມຸ່ງສູ່ພາກໃຕ້ລາວ. ໂອ້ ເດ້ ມາເຖິງຈຸດນີ້ກໍເປັນຈຸດທີ່ວ່າເປັນສາມແຍກຫັ້ນນະ ລ້ຽວຊ້າຍກໍໄປທາງ 450 ປີໄດ້ຄືກັນ ຄັນແລ່ນຊື່ເຮົາກໍໄປເຂດໃນວຽງພຸ້ນແຫຼະ ເຂດຫຼັກ 19 ສະໜາມກິລາຫຼັກ 16 ພຸ້ນແຫຼະພີ່ນ້ອງ ສຳລັບເສັ້ນນີ້. ການອັບເດດເສັ້ນທາງຂອງເຮົາກໍຈະມີພຽງເທົ່ານີ້ພີ່ນ້ອງເອີຍ ເອົາຄວາມຄືບໜ້າຂອງການອັດສະຟານ ກ່ຽວກັບເສັ້ນທາງທີ່ວ່າເພິ່ນກຳລັງລົງມືເອົາຈິງເອົາຈັງໃນຊ່ວງນີ້ນະ ງານອັດສະຟານຈາກຫຼັກ 21 ໄປຮອດພຸ້ນແຫຼະ ຫຼັກ 71 ແຕ່ວ່າດຽວນີ້ເພິ່ນດຳເນີນການສະຫຼຸບແລ້ວໄປຮອດຢູ່ທີ່ເຂດຫຼັກ 24 ເປັນທີ່ຮຽບຮ້ອຍແລ້ວ ຮອດຢູ່ເຂດຫຼັກ 24 ສຳລັບງານອັດສະຟານເນາະ. ດຽວເຮົາຈະຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນອີກທີໜຶ່ງ ໃນເວລາທີ່ວ່າເພິ່ນມີຄວາມຄືບໜ້າໄປໄດ້ຫຼາຍກວ່ານີ້ກ່ອນ ຂ້າພະເຈົ້າຈະອັບເດດໃຫ້ເບິ່ງອີກ ໃຫ້ຮູ້ອີກທີໜຶ່ງວ່າເພິ່ນໄປຮອດຈຸດໃດ ບ້ານໃດ ປະມານນັ້ນນະ. ສຳລັບຄລິບນີ້ກໍຂໍຂອບໃຈ FC ທຸກທ່ານໃນການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.